ກຳລັງເຂົ້າຕໍ່ເກມທີສອງເນາະ ນະຄອນຫຼວງກັບໄຊຍະບູລີເນາະ. ເກມທີສອງນີ້ນະຄອນຫຼວງຈະແກ້ເກມແນວໃດເນາະ. ໄຊຍະເສີບມາ ອີບັນສອງ ງາມ ແຕ້ມຂອງນະຄອນຫຼວງເນາະ. ເສີບໄປຈັບບານງາມເນາະ ເຄາະລອງໄປໄດ້ຢູ່ເນາະ. ແຕ້ມຂອງນະຄອນຫຼວງເປັນ 2 ຕໍ່ 0 ເນາະ. ໂອ້ ນຳໄປກ່ອນຕິກໆ ປັດຈຸບັນນີ້ນຳໄປແລ້ວ 2 ຕໍ່ 0. ດອກໄມ້ ໂອ້ ສົມປິວເລີຍ. ຄະແນນເປັນຂອງນະຄອນຫຼວງອີກຄັ້ງເນາະ 3-0 ເນາະ. ນະຄອນຫຼວງເສີບໄປ ເອົາ ຟັງກຳມະການເປົ່າໃຫ້ສັນຍານເສຍກ່ອນ ເສີບ. ໄປເລີຍເດີ ໄປເລີຍເດີ. ເສີບເຂົ້າມາ ຈັບບານຂ້າມມາເນາະ. ມີສຽງມາແລ້ວ ມີສຽງມາແລ້ວ ນະຄອນຫຼວງເນາະ. ຄະແນນເປັນ 4-0. ເນັ້ນເສີບໃສ່ເບີ 1 ເນາະ ເຕະເຄາະເຂົ້າມາທັນເນາະ ບານເນາະ ເກັບບານເສຍເອງເນາະ ໂຕນີ້ເນາະ ນະຄອນຫຼວງເສຍດາຍແທນເນາະ. ຄະແນນຕີຄືນມາເປັນ 1-5 ເນາະ. ໄຊຍະເສີບມາ ຮັບໄດ້ເນາະ ລູກນີ້ ເຄາະເຂົ້າໄປເນາະ ເປັນຄະແນນ 6-1 ເນາະ. ນຳເບີ 2 ຂອງນະຄອນຫຼວງເປັນຜູ້ເສີບບານ. ນະຄອນຫຼວງໄດ້ຫົກເນາະ ເສີບເຂົ້າໄປເນາະ. ບັນຍາກາດໃນການແຂ່ງຂັນມື້ນີ້ ຢອດມາບໍ່ຕາຍ ກຳລັງເລີ່ມອອກມາ ເຄາະເຂົ້າມາທັນຢູ່ເນາະ. ນະຄອນຫຼວງຕັ້ງຂຶ້ນ ເບີ 2 ຢອດເຂົ້າໄປເປັນຄະແນນ 7-1. ເກມທີສອງ ນະຄອນຫຼວງແກ້ເກມມາດີເນາະ. ໂທດຫຼາຍ ຄະແນນເປັນ 6-1 ເນາະ. ເກມໄດ້ດີເນາະ. ເຊັດທີສອງນີ້ ນະຄອນຫຼວງຫຼິ້ນດີເນາະ ນຳໄປຫ້າແຕ້ມເນາະ. ຈັບບານຢ່າງງາມ ເຕະຝັງລົງໄປບໍ່ຕາຍເນາະ ທັນເສີຍ. ແຕ້ມຂອງໄຊຍະເນາະ ເປັນ 2 ຕໍ່ 6 ເນາະ ຍັງນຳຢູ່ສີ່ແຕ້ມ. ເບີ 1 ເສີບໄປ ຈັບບານບໍ່ງາມໄປເລີຍເນາະ ບານແກ້ໄຂເນາະ ບານຟຣີເນາະ ອອກເນາະ ເປັນແຕ້ມຂອງໄຊຍະບູລີເນາະ ຕີຂຶ້ນມາເປັນ 3-6 ເນາະ. ເສີບໄປເນາະ ຈັບບານ ຕີແຮງມາທັນຢູ່ ເກະບານສອງ ທັນຢູ່ ເສຍດາຍເນາະ ໃຈຮ້ອນໄປເນາະ ບານໂຕນີ້ເລີຍອອກໄປເປັນແຕ້ມຂອງນະຄອນຫຼວງເນາະ 7-3. ເສີບມາງາມເນາະ ລົງຕໍ່ໜ້າເນາະ ເບີ 1 ຄິດວ່າອອກເນາະ ບານໂຕນີ້ເນາະ ຄະແນນເປັນ 8-3 ເນາະ ຫ່າງໄປອີກຫ້າແຕ້ມເນາະ. ຈັບບານ ຍັງໄດ້ຢູ່ເນາະ ເຄາະເຂົ້າມາ າມບໍ່ ໄດ້ແຕ້ມເນາະ ລູກນີ້ເນາະ ເປັນແຕ້ມຂອງໄຊຍະເນາະ 4 ຕໍ່ 8 ເນາະ ຕີຕຶງຂຶ້ນມາເຫຼືອ 4 ແຕ້ມ. ເນັ້ນເສີບໃຫ້ເນາະ ຮັບບໍ່ໄດ້ລູກເສີບເນາະ ເປັນຄະແນນເປັນ 5-8 ເນາະ ຕີຕຶງຂຶ້ນມາເຫຼືອ 3 ຄະແນນ. ກຳລັງຈະເສີບເນາະ ເນັ້ນໃສ່ເບີ 1 ເບີ 1 ຮັບບານງາມເນາະ ຜ່ານຢູ່ເນາະ ບານລູກນີ້ເນາະ ແກ້ໄຂເອົາເນາະ ອອກ ຄະແນນເປັນຂອງນະຄອນຫຼວງເນາະ ເປັນ 9 ຕໍ່ 5 ເນາະ ປ່ຽນດ້ານເນາະ. ນະຄອນຫຼວງຈະໄດ້ເສີບນີ້ເນາະ ເສີບເຂົ້າໄປ ຈາກບານ ຂໍ້ເຂົ້າມາ ບໍ່ຕາຍເນາະ ຂໍ້ໄປຍັງໄດ້ຢູ່ເນາະ ບານລູກນີ້ ຢອດເຂົ້າມາງາມ ເປັນແຕ້ມຂອງໄຊຍະບູລີ 6 ຕໍ່ 9 ເນາະ ຕີຂຶ້ນມາ 1 ແຕ້ມ. ໄຊຍະບູລີ ເບີ 1 ເສີບມາ ຮັບໄດ້ ທັນຢູ່ເນາະ ໜຽວຫຼາຍໄຊຍະ ຂໍ້ມາຍັງຮັບໄດ້ຢູ່ ຝັງຍັງໄດ້ຢູ່ ໂອ້ຍ ເສຍດາຍແທນເນາະ ລູກນີ້ເນາະ ເປັນແຕ້ມຂອງນະຄອນຫຼວງເນາະ 10 ຕໍ່ 6 ເນາະ. ຈັບບານງາມເນາະ ຂໍ້ເຂົ້າມາຢ່າງສວຍງາມເນາະ ລູກນີ້ເນາະ ເປັນແຕ້ມຂອງໄຊຍະເນາະ ຄະແນນຕີຂຶ້ນມາເປັນ 7 ຕໍ່ 10 ເນາະ ຫ່າງຢູ່ 3 ແຕ້ມ ບໍ່ທັນນະຄອນຫຼວງຈັກເທື່ອເນາະ. ເສີບມາງາມ ລູກນີ້ເສີບເອັດເນາະ ເປັນ 8 ຕໍ່ 10 ເນາະ. ເສີບບານງາມຫຼາຍເນາະ ເບີ 2 ເນາະ ເສີບເນັ້ນເສີບເບີ 1 ເນາະ ຮັບໄດ້ລູກນີ້ເນາະ ຢອດມາທັນຢູ່ເນາະ ບານເນາະ ງາມຢູ່ບານເນາະ ຂໍ້ລົງໄປເປັນບານຂອງນະຄອນຫຼວງເນາະ ໄດ້ປຽບແຮງເນາະ ສູງແຮງບໍ່ທັນ ຕີຢື້ກໍໄດ້ລະ. ເປັນແຕ້ມຂອງນະຄອນຫຼວງເນາະ 11-8 ເນາະ. ໄດ້ ລົງໄປແລ້ວ ເຕັ້ນເນາະ. ເສີບເຂົ້າໄປ ບຸກລົງແດນຫຼັງຂອງໄຊຍະເນາະ ຄະແນນເປັນ 12-8 ເນາະ ຫ່າງໄປ 4 ແຕ້ມນີ້ແຫຼະ. ເຊັດທີ 2 ນີ້ ແກ້ເກມມາດີເນາະ ນະຄອນຫຼວງເນາະ ຢອດມາບໍ່ທັນເນາະ ລູກນີ້ເນາະ ເປັນເວລານອກທາງເຕັກນິກ ຄະແນນເປັນ 9-12. ຄະແນນນະຄອນຫຼວງຍັງນຳ 3 ແຕ້ມຢູ່ເນາະ ຫ່າງ ໄຊຍະກຳລັງເສີບເນາະ ເສີບໄປ ສະເລັກນັ່ງລົງແດນໜ້າຂອງໄຊຍະບູລີເລີຍເນາະ ລູກນີ້ເນາະ ງາມຫຼາຍ ເປັນຄະແນນ 13-9 ເນາະ. ເສີບມາຮັບໄດ້ເນາະ ດູອອກໜ້ອຍໜຶ່ງ ໄດ້ຕີແກ້ໄຂເນາະ ແກ້ ໄຂບໍ່ຂ້າມເນາະ ແຕ້ມຂອງໄຊຍະບູລີ 10 ຕໍ່ 13 ເນາະ. ເສີບຢ່າງສວຍງາມ ຮັບໄດ້ ແກ້ໄຂເນາະ ຄະແນນເປັນຂອງນະຄອນຫຼວງເນາະ ຖືກເສັ້ນເນາະ ຄະແນນເປັນ 14 ຕໍ່ 10 ເນາະ ຖິ້ມໄປສີ່ແຕ້ມເນາະ. ຮັບໄດ້ລູກນີ້ ຊິແກ້ຈັ່ງໃດ ໄອ້ຢ່າ ລົງແຮງເນາະ ອອກເນາະ ເປັນແຕ້ມຂອງນະຄອນຫຼວງເນາະ 15 10 ເນາະ. ຫຼືວ່າກິລາບັນຊົງຫາດຊາຍ ຕີຄ່ອຍຕີແຮງ ຄະແນນໜຶ່ງເທົ່າກັນ. ເຂົາສົບໂຄອີກແລ້ວ ຖືກບລັອກເນາະ ລູກນີ້ເນາະ ເປັນແຕ້ມຂອງນະຄອນຫຼວງອີກຄັ້ງເນາະ. ເປັນແຕ້ມຂອງນະຄອນຫຼວງ ເປັນ 16 ຕໍ່ 10 ເນາະ ຫ່າງໄປຫົກແຕ້ມແລ້ວເນາະ. ອອກອີກເນາະ ເປັນແຕ້ມຂອງ ນຳໄປແລ້ວ 17 ຕໍ່ 10 ນະຄອນຫຼວງເນາະ 17 ຕໍ່ 10 ເນາະ ຖິ້ມຫ່າງໄປເປັນເຈັດຄະແນນແລ້ວເນາະ ມື້ນີ້ເນາະ. ການແຂ່ງຂັນມື້ນີ້ ຄູ່ນີ້ເປັນຄູ່ທີເຈັດ ເສີບມາ ຍັງບໍ່ທັນມີໃຜເທື່ອວ່າຊິແຂ່ງຂັນ ຕີແຮງລູກນີ້ເນາະ ເປັນແຕ້ມຂອງ ປ່ຽນແດນ ໄຊຍະເນາະ 11 17 ເນາະ. ນະຄອນຫຼວງວຽງຈັນຕ້ອງການອີກສີ່ຄະແນນເພື່ອ ມີເບີໜຶ່ງເຂົາໄປປ່ຽນນະ ມັນເມື່ອຍ ຈະໄປປ່ຽນຄົນນະ ເມື່ອຍ ເສີບຍອດເຮັດເນາະ ງາມຫຼາຍ ລູກເສີບຂອງໄຊຍະບູລີເນາະ 12 7. ຍອດມາລູກນີ້ຈັບໄດ້ ຖືກບລັອກເນາະ ບລັອກໃຫຍ່ເນາະ ລູກນີ້ເບີ 2 ໄຊຍະບູລີບລັອກຢູ່ ຄະແນນເປັນ 13 7. ເສີບມາໃສ່ເບີ 1 ເນາະ ຈັບໄດ້ ແກ້ໄຂທັນຢູ່ເນາະ ລູກນີ້ເນາະ ບານແກ້ໄຂເຄາະຂ້າມມາທັນຢູ່ ໜຽວເນາະ ບານລູກນີ້ເນາະ ບານເຄາະອີກມາ ງາມຢູ່ ເຄາະມາບານສອງບໍ່ຕາຍເນາະ ບານຂ້າມເນາະ ລູກນີ້ເນາະ ເປັນໄຊຍະໄດ້ເນາະ 14 17 ເນາະ ຕີຕຶງຂຶ້ນມາເຫຼືອສາມຄະແນນເນາະ ມື້ນີ້ເນາະ. ເສີບມາຈັບບານບໍ່ງາມເນາະ ລູກນີ້ເນາະ ລຸຍແລ້ວເນາະ ນະຄອນຫຼວງເນາະ ຈັບບານເສີບບໍ່ໄດ້ລູກນີ້ເນາະ ຄະແນນຕີຂຶ້ນມາເປັນ 15 17 ເນາະ ເຫຼືອສອງແຕ້ມເນາະ. ສ່ວນນະຄອນຫຼວງວຽງຈັນກໍຕ້ອງການອີກສີ່ໜ່ວຍເພື່ອຈົບເກມ ຈົບເຊັດ. ເສີບມາໃສ່ເບີ 1 ເນາະ ເຄາະມາບໍ່ຕາຍເນາະ ໜຽວຫຼາຍເນາະ ໄຊຍະເນາະ ເຄາະມາຖືກບລັອກ ຍັງບໍ່ຕາຍອີກ ເຄາະມາກໍບໍ່ຕາຍອີກ ເສຍດາຍແທນເນາະ ໄຊຍະເນາະ ລູກນີ້ເນາະ ເປັນແຕ້ມຂອງນະຄອນຫຼວງເນາະ. ນະຄອນຫຼວງວຽງຈັນມາຖາມຈອມປັດຄະແນນລູກນີ້ ຄັດໄປວາງບານ ຄັດມີນ້ຳໜັກໄດ້ ບານມີນ້ຳໜັກມາວາງບານນະ. ນະຄອນຫຼວງໄດ້ 18 15 ເນາະ ເສີບມາຈັບບານໄດ້ເນາະ ໄຊຍະຕີລົງມາບໍ່ຂ້າມລູກນີ້ເນາະ ບໍ່ມີບລັອກ ແຕ່ວ່າຕີບໍ່ຂ້າມເອງເນາະ. ເປັນແຕ້ມຂອງນະຄອນຫຼວງເນາະ 19 15 ເນາະ. ຍອດເຂົ້າມາຈັບບານໄດ້ເນາະ ຕີຍອດເຂົ້າມາເນາະ ເປັນແຕ້ມຂອງນະຄອນຫຼວງເນາະ 20 ຕໍ່ 15 ເນາະ ມີເຊັກສາມເນາະ ເບິ່ງເກມນີ້ເນາະ. ພື່ອຈະເປັນການແທກໜັກໃຫ້ຄະນະກຳມະການຄູ່ນີ້. ແຕ້ມດຽວເກມເນາະ. ຍັງບໍ່ໃຫ້ເບິດງ່າຍໆເນາະ ໄຊຍາຍັງຕີຂຶ້ນມາເປັນ 16 ຕໍ່ 20 ເນາະ. ເນັ້ນເສີບມາເນາະ ຂໍ້ເຂົ້າມາຍັງບໍ່ຕາຍເນາະ ລູກນີ້ເນາະ. ສູ້ບໍ່ງາມເນາະ ລູກນີ້ເສຍດາຍເນາະ. ນະຄອນຫຼວງຊະນະໄປເກມທີສອງນີ້ 21 ຕໍ່ 16 ເນາະ. ມີເສີບຕັດສິນເນາະ ເຊັດທີສາມເນາະ.